ມາບ້ານນ້ອງແຕງແລ້ວບໍ່ເຫັນນ້ອງແຕງນີ້ ເຫັນນ້ອງສາວເພິ່ນ ນ້ອງສາວເພິ່ນໃຫຍ່ແລ້ວ ເປັນສາວແລ້ວ. ບໍ່ໄດ້ໄປໃສບໍ່ມື້ນີ້? ຢ້ານວ່າໄປຢູ່ ໄປຫາກິນ ບໍ່ໄດ້ໄປ. ຕີເບິ່ງໄດ້ບໍ່? ຂອງບ່າວຈອຍຊື້ອອນລາຍພີ່ນ້ອງເອີຍ. ກັບຊາວບ້ານເພິ່ນ ບ່າວຈອຍສ້ອມລົດແລ້ວກໍອອກມາຊົນນະບົດຕໍ່ພີ່ນ້ອງ. ພົບຊາວບ້ານເພິ່ນກຳລັງເອົານ້ຳກິນ ແລ່ງນ້ຳກິນ. ສະບາຍດີພີ່ນ້ອງ ສະບາຍດີທ່ານຜູ້ຊົມທຸກໆທ່ານເດີ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈອຍ ເຊໂປນ ເຊັ່ນເກົ່າເຊັ່ນເຄີຍພີ່ນ້ອງ. ມື້ນີ້ພາມາທ່ຽວເດີ ຍັງທັນໄດ້ລົງອາດສະພອນພີ່ນ້ອງ. ມື້ນີ້ຫາກໍປ່ອນບັດເລືອກຕັ້ງພີ່ນ້ອງ ຫຼັງຈາກປ່ອນບັດເລືອກຕັ້ງ ສສ ແລ້ວຈັ່ງຈະເດີນທາງລົງເມືອງອາດສະພອນພີ່ນ້ອງ. ມື້ນີ້ພາພີ່ພານ້ອງມາທ່ຽວທາງເຂດເມືອງເຊໂປນຄືເກົ່າພີ້ແຫຼະ ທາງບ້ານວັງແຍງ ວັງຄົດພີ້ແຫຼະພີ່ນ້ອງ. ບ້ານຂີ້ວິງມື້ນີ້ເນາະ. ສະບາຍດີເດີແມ່ເຖົ້າເດີ. ສະບາຍດີເຈົ້າ. ນີ້ພີ່ນ້ອງ ເຮົາເດີນທາງເຂົ້າມາແລ້ວ ເຮົາເຫັນເພິ່ນເຮັດໄມ້ກວາດຂາຍພີ່ນ້ອງ. ນີ້ກໍເຮົາແອບເດີ ເບິ່ງ ເບິ່ງ ເຮັດຄັນ ຮອດຄັນໃດ? ຮ້ອນ ຮ້ອນເນາະ. ໂອ້ ໂອ້ ແທງເຂົ້າໄປນັ້ນເນາະ. ເອີ ນະ ແມ່ເຖົ້າສາທິດໃຫ້ເບິ່ງເລີຍ. ໂອ້ ຄັກລະ ຄັກລະ ຄັກລະ. ເຮັດແຕ່ແບະມືອັນນີ້ເນາະ. ຂັ້ນຕອນເຮັດໄມ້ກວາດເດ້ເນາະແມ່ເຖົ້າເນາະ. ເອີ ເຮັດໝົດມືລູກເອີຍ. ໂອ້ ເຮັດເອົາເອງເນາະ. ເອີ ເອງ. ເຮັດແລ້ວນີ້ກ້ານເທົ່າໃດແມ່ເຖົ້າ? ອັນໜຶ່ງ. ໂອ້ຍ ກ້ານ 14 ໄປສົ່ງສະຫວັນນະລູກເອີຍ. ໂອ້ ໄປສົ່ງຢູ່ສະຫວັນພຸ້ນເດ້ພີ່ນ້ອງ. ເອີ ກ້ານ 14 ເຮັດເອົາເອງ ງານແຮນເມດພີ່ນ້ອງ. ເພິ່ນຫຍິບເອງ ຫຍິບເອງເລີຍເນາະແມ່ເຖົ້າເນາະ ແບບນີ້ເນາະ. ຫຍິບເອງເອີຍ ຫຍິບເອງໝົດເລີຍ. ໂອ້ ຫຍິບເອງ ນັ່ງເຮັດ ນັ່ງຫຍິບແບບນີ້ມື້ໜຶ່ງໄດ້ຈັກອັນ? ຫ້າອັນ ຄືກະເຖົ້າເດ້. ຜູ້ເຖົ້າໄດ້ຫ້າອັນເນາະ. ຄັນຜູ້ໜຸ່ມເດ້ຊະ? ໜຸ່ມຈະ 10 ເອີຍ. ໂອ້ 20 ເອີຍ. ໂດຍ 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 ໄດ້ກ້ານລະ 14,000 ກີບພີ່ນ້ອງເອີຍ. ຈັກເງິນບາດເທົ່າໃດລະ? ປະມານ 25 ບາດພີ່ນ້ອງເອີຍ ຕໍ່ອັນໜຶ່ງ. ເອີ ໄປຂາຍສົ່ງຢູ່ສະຫວັນພຸ້ນເນາະ. ແຖວເມືອງເຮົາເຂົາບໍ່ເອົາບໍ່? ເອົາ ເອົາໜ້ອຍ ເອົາໜ້ອຍເນາະແມ່ເຖົ້າເນາະ. ເອົາໄປສົ່ງເທື່ອໜຶ່ງຈັກອັນແມ່ເຖົ້າ? ຈັກຮ້ອຍ? 300 200 200-300 ເນາະ ຈັ່ງໄດ້ເງິນເນາະ. ເບິດບໍ່? ລົງໄປເຂົາເອົາໝົດເລີຍບໍ່? ໝົດ ໝົດເນາະ. ໂອ້ ເຊືອກນີ້ເອົາມາແຕ່ໃສແມ່ເຖົ້າ? ເຊືອກມັດນີ້ນະ ແຕ່ສະຫວັນນະລູກ. ເຊືອກນີ້ນະ ເອີ ຊື້ເອົາບໍ່? ຊື້ ເຊືອກນີ້ກໍຊື້ເອົາ. ເຊືອກນີ້ກໍ 150,000. ໂອ້ ກໍໜຶ່ງ ກໍໜຶ່ງ 150,000. ບັດແຄມນີ້ເດ້? ແຄມຈື່ປູກເອງ ປູກເອງ ແຕ່ສວນເອງ ໄປຫາເກັບເອົາແຕ່ປ່າມາເນາະ. ເອີ ອໍ ໄຄໆແດ່ ໄມ້ນີ້ກໍໄປຕັດມາເອງເນາະ. ມັດ ຊື້ ເຮົາກໍເຖົ້າແລ້ວຊື້ ລຳມາ 1,000 ລຳ. ໂອ້ ລຳ 1,000 ຊື້ເອົາ. ໂດຍ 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 ແມ່ເຖົ້າເພິ່ນກໍເກັ່ງເດ້ພີ່ນ້ອງ ໄດ້ມື້ລະ ອັນນ່າ ຫ້າອັນ 10 ອັນເນາະ ມື້ໜຶ່ງ ທັງຫຍິບທັງເຮັດພີ່ນ້ອງ. ຂອງແຕ່ຂອງເຈົ້າຜູ້ດຽວເລີຍບໍ່ນີ້? ຊ່ອຍແມ່ ຊ່ອຍແມ່. ເອີ 300 ໄດ້ 300 ບໍ່ດຽວນີ້? ເອີ 300 300 ຄັນກ້ານໜຶ່ງ ເທົ່າໃດ? ໂອ້ 300 ກ້ານໜຶ່ງ 20,000 ກໍ 6 ລ້ານແລ້ວເດ້. ບໍ່ໄດ້ 14 ກະໄດ້ຢູ່ 14 4 ລ້ານປາຍເນາະ. ເອີ ແມ່ນ ສ່ຳນັ້ນແຫຼະເນາະແມ່ເຖົ້າເນາະ. ງານແບບນັ້ນຄັກອັນນີ້ເດ້. ບ້ານນີ້ພັດເຮັດອັນນີ້ເດ້ພີ່ນ້ອງ ເຮັດໄມ້ກວາດ. ຊ່ອຍແມ່ ນີ້ກໍລູກຂ້ອຍ. ເອີ ນີ້ລູກ ຜູ້ນັ້ນລູກເຈົ້າບໍ່? ເອີ ຜົວເຈົ້າເດ້ຊະ? ເຮົາບໍ່ໄດ້ເຮັດ ຊ່ອຍແມ່ ຊ່ອຍແມ່. ເອີ ຊ່ອຍຫຍິບຊ່ອຍນີ້ລະວະ. ເອີ ດີ ຕັດດີ. ໂອ້ ຕັດນີ້ໝົດແລ້ວ ໂອ້ ໄດ້ ຕັດສົ້ນມັນອີກເນາະ. ຮຽບຮ້ອຍ. ເອີ ເຮົາຫຍິບແລ້ວມີແຕ່ມາໃສ່ໄມ້ກ້ານມັນ. ເບິ່ງເນາະ ນາງນ້ອຍເພິ່ນຫຍິບກ່ອນພີ່ນ້ອງ. ເອີ ແດດ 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 ງານລະອຽດການ. ນາງນ້ອຍເພິ່ນກຳລັງຫຍິບ. ໂອ້ ບໍ່ ເພິ່ນເຮັດໄດ້ໃດນີ້ ເພິ່ນເອົາເຫຼັກແຫຼມໆແທງກ່ອນ. ເອີ ມັນໆນັ້ນ. ໃຫ້ມັນໝັ້ນເນາະ ໃຫ້ມັນແຂງແຮງ ໃຫ້ມັນຢູ່. ນ້ອງເຈົ້າຊື່ໃດລະ? ອ້ອຍ. ຮະ? ອ້ອຍ ອ້ອຍ ອ້ອຍ. ເອີ ນາງອ້ອຍ ນາງອ້ອຍ. ຮຽນຢູ່ຫ້ອງ ປ. ໃດລະ? ປ.5 ປ.5 ເພິ່ນແມ່ນຢູ່ພະແນກນີ້ພີ່ນ້ອງ. ໂອ້ ລາວແທງຮູໄມ້ກ່ອນເນາະ. ແທງໃຫ້ມັນສອດ. ທີ່ຈິງມີຮູແລ້ວ ແຕ່ມັນຍັງບໍ່ທະລຸຫັ້ນນະພີ່ນ້ອງ. ລາວກໍເຈາະ ລາວກໍ ນີ້ຕົວນີ້ງາມນີ້. ເອີຍ ແບະເລາະອັນຊົນນະບົດບໍ່ນຳບໍ່ໃຊ່ເນາະ ຈະໄດ້ເດ້. ນາງນ້ອຍເພິ່ນເຮັດ ໄດ້ຕົວນີ້ເກາະນີ້ມັນ 14-15 ພັນພີ່ນ້ອງ. ການໜຶ່ງກໍປະມານເທົ່າໃດວະ 20 ກວ່າບາດນີ້ແຫຼະ. 20 ກວ່າບາດບໍ່? 20 ກວ່າບາດຕໍ່ການໜຶ່ງ. ເພິ່ນຊິໄດ້ເງິນເນາະ. ເພິ່ນຊື້ ເຈົ້າກໍເຮັດຊ່ອຍແມ່ນີ້ກໍໄດ້ເງິນໄປໂຮງຮຽນເນາະ. ເອີ ແມ່ນ. ຕົວໃດງາມເຈົ້າວ່າ? ນະ ບໍ່ໄດ້ເດ້. ທາງນີ້ງາມເນາະ. ເອີ ຄົນນີ້ເຂົາຈະໄດ້ອັນເກາະ ອັນນີ້ງາມນີ້. ຕົວນີ້ໄມ້ຈະແຂງແຮງກວ່າ ໄມ້ຈະໜາກວ່າ. ໂດຍ ນີ້ ໄມ້ຈະໜານີ້. ນີ້ໆ ເຮົາເກາະເວັ້ນຢູ່ເຮືອນຢູ່ຊານ. ແຕ່ຄືວ່າແລ້ວ ເຮົາເລາະໄກຂະໜາດນີ້ບໍ່ໄດ້ດອກ. ດຽວແບະໄປນຳມື້ນີ້ແຫຼະ ແບະໄປ ຕຳປູຕຳປາ ຕຳປ່າຕຳດົງເນາະ. ຜູ້ພາກໍຮອດບ່ອນກວາດກໍກວາດແຖວທາງຫັ້ນແຫຼະເນາະ ແມ່ເຖົ້າເນາະ. ບໍ່ເລີກຫົກກໍກວາດໄປ. ຄັກເລີຍເດ້ນະ. ຄັນເລາະຂາຍການ 20 ເນາະ. ແມ່ນເລີຍຄັນແບະ. ໂອ້ຍ ໄປສົ່ງໂລດ ໄປສົ່ງລະດີແລ້ວ. ຮ້ານຄ້າ ແມ່ນເລີຍ ຄັກອີ່ຫຼີ ຄັກ ອັນນີ້ມັນນະ ແໜ້ນໜາດີ. ຄອບຄົວເພິ່ນເຮັດເນາະ. ແມ່ເຖົ້າກໍເປັນພະແນກຖັງອັນນັ້ນ ເຈາະໄອ້ຍັດໄມ້ເຂົ້າ. ຫຼານສາວເພິ່ນກໍຫຍິບເຂົ້າໄປນີ້ພີ່ນ້ອງ ໃຫ້ມັນແໜ້ນໜາເດ້. ແລ້ວນັ້ນນະ ຄັນນອກແຕ່ວ່າເຊີະນີ້ຫາດເນາະ ມັນຈັ່ງອັນນັ້ນ. ນີ້ແຫຼະພີ່ນ້ອງ ໃນຊົນນະບົດເຮົາພໍມີວຽກງານເຮັດແບບນີ້ແຫຼະ. ໄປ ເຮົາເລາະໄປຕໍ່ເດີບັດນີ້ເດີ. ຂອບໃຈຫຼາຍໆເດີ. ເອົາ ຂໍໃຫ້ໄດ້ຂາຍໝົດເດີແມ່ເຖົ້າເດີ. ຊື້ງ່າຍຂາຍໝານ ໄປໂລດ ລົງຮອດສະຫວັນແລ້ວກໍໝູ່ຊື້ໂລດ. ເອີ ຊື້ໂລດ. ໝູ່ບ້ານດັ້ງເດີມອີກໝູ່ບ້ານໜຶ່ງພີ່ນ້ອງ ແຄມເຊເດ້ ແຄມເຊ ມີແມ່ນ້ຳໃຫຍ່ ແມ່ນ້ຳເຊບັ້ງຫຼວງ. ບໍ່ມີຮ້ານຄ້າເດ້ ຮ້ານຄ້າຢູ່ນີ້ເນາະ. ຫາຊື້ນ້ຳເຢັນກິນກ່ອນ. ມາເພື່ອເຄືອກມາ. ສະບາຍດີ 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 ເຮັດໄມ້ກວາດເນາະ. ມາ ມາທີ່ໃດ? ກຳລັງເຮັດເນາະ. ເອົາໄປຂາຍໝົດແລ້ວບໍ່? ໂຕເຮັດຫຼາຍໆ ເອົາໄປຂາຍໝົດແລ້ວບໍ່? ເອີ ໝົດແລ້ວ ມັນເຮັດຕໍ່ ເຮັດຕໍ່ ຫຍິບແບບນີ້ເດ້ພີ່ນ້ອງ. ເອົາມາ ມາ ມາຢູ່ໃນເຄື່ອງ. ໄປແລ້ວແມ່ ຊື້ນ້ຳເຢັນກິນ. ເຂົາປະກາດນະ ບືນດອງບໍ່? ມີດອງບໍ່? ບໍ່ມີ. ສຽງຫຍັງ ສຽງຕູ້? ໂອ້ຍ ຕູ້ຊາວຊູ ອໍ ຄຣິສຕຽນ ຄຣິສຕຽນລວມມື້ນີ້ວັນອາທິດພີ່ນ້ອງ. ຊຸມເຈົ້າບໍ່ໄດ້ໄປ ຊຸມເຈົ້າບໍ່ໄດ້ໄປລວມນຳເນາະ? ບໍ່ ໄປລວມວຽກພາກລັດ ເຂົາປ້ອນບັດຄັດເລືອກ. ປ້ອນແລ້ວບໍ່? ເອີ ເຂົາປ້ອນເຊົ້ານີ້ ວັນທີ 22. ແລ້ວ ແລ້ວ ແລ້ວປ້ອນນະ ໄວເນາະ. ຂ້ອຍກໍປ້ອນແລ້ວ ແລ້ວຈັ່ງມາ. ເປ້ ເມືອມນະເປ້ ປ່ຽນເນາະ ງອມນຳ ອໍເດ້ ຮຽນຫຍິບເດ້ນີ້ເນາະ ຮຽນຫຍິບ. ເອີ ອັນນີ້ເຮົາຮຽນ ເຮົາສອງຄົນຮຽນ. ເຈົ້າເປັນໄພ້ບໍ່ ມາຢູ່ພີ້ບໍ່? ເອີ ຂ້ອຍເປັນໄພ້ລາວ. ໂອ້ ມາແຕ່ບ້ານໃດ ບ້ານເຈົ້ານະ? ບ້ານສະເຫວດ ບ້ານສະເຫວດ. ເອີ ລາວຮຽນ ທາງວິລະຫັ້ນເດ້. ໂອ້ ທາງວິລະພຸ້ນເນາະ. ລາວຮຽນນຳຍາເນາະ. ເອີ ນີ້ຢູ່ບ້ານວັງຫີນ. ອັນນີ້ມາແຕ່ບ້ານວັງຫີນເນາະ. ເອີ ບ້ານວັງຫີນເດີ ເຊົ້ານີ້ ງາມໃດ ຫຍອກກັນຄັກເດີພີ່ນ້ອງ. ນີ້ກັນ ເອົາ ໃສວ່າໄປຊື້ນ້ຳເຢັນ? ຂາຍເທິງ ຢູ່ເທິງພຸ້ນນ້ຳເຢັນມີແລ້ວເພິ່ນມີ. ອໍ ບໍ່ມີແລ້ວນ້ຳເຢັນ. ເອົາ ຢ່າມີຕູ້ເຢັນນະ ຮ້ານໃດຂາຍນ້ຳເຢັນ? ເອີ ນ້ຳດື່ມບໍ່ມີດອກ. ບໍ່ ນ້ຳຫວານນ້ຳຫຍັງຫັ້ນນະ. ເອີ ມີເດີຢູ່ຮ້ານ. ອ້າວ ນັ້ນນະ ຍິງນະ ນ້ຳ ຂາຍເຄື່ອງ ຂາຍເຄື່ອງເທິງເຮືອນບໍ່ໄດ້ເນາະ. ມີເນາະ. ມາ ມາ ສະບາຍດີ ສະບາຍດີ. ຢູ່ໃສລະແມ່ຄ້ານະ? ຜູ້ເລີເປັນແມ່ຄ້າເຈົ້າບໍ່? ມີນ້ຳຢູ່ໃນຂາຍເທິງເຮືອນ? ມີ. ເອົ້າ ແມ່ຄ້າວ່າປິດຫຼັງໃສ່ບັດນີ້. ນ້ຳຫວານຍັງໃນຂາຍເທິງນະ? ນ້ຳຜັກສົມ ຜັກຊີ ມີບໍ່? ນ້ຳສະຕິງ. ສະຕິງ. ເອົາ ໃຫ້ຂຶ້ນໄປເລືອກຢູ່ພຸ້ນເລີຍບໍ່? ຫານ້ຳເຢັນກິນເດ້ພີ່ນ້ອງ ຮ້ອນເດ້. ອ້າວ ສະບາຍດີ ສະບາຍດີ ເຊີນແຊບ. ຢູ່ໃສຕູ້? ໂອ້ ຕູ້ ຫາຊື້ນ້ຳຫວານກິນກ່ອນ ຮ້ອນເດ້. ເປັນປາເຊ. ອໍ ປາເຊບັງຮຽງເດ້ເນາະ. ຄັກແລ້ວ. ສະບາຍດີນ້ອງ. ສະບາຍດີ. ນ້ອງຊື່ຫຍັງເກາະ? ຊື່ເກງ. ເກງ. ໂດຍ. ພີ່ນ້ອງເອີຍ ອັນນີ້ນ້ອງສາວຂອງນ້ອງແຕງເດີພີ່ນ້ອງເດີ. ມາບ້ານນ້ອງແຕງແລ້ວບໍ່ເຫັນນ້ອງແຕງນີ້ ເຫັນນ້ອງສາວເພິ່ນ. ນ້ອງສາວເພິ່ນໃຫຍ່ແລ້ວ ເປັນສາວແລ້ວ. ບໍ່ໄດ້ໄປໃສບໍ່ມື້ນີ້? ບໍ່. ຢ້ານວ່າໄປຢູ່ ໄປຫາກິນ ບໍ່ໄດ້ໄປ. ບໍ່. ນ້ອງເກງເນາະ. ໂດຍ. ນ້ອງເກງພີ່ນ້ອງ ສາວລາວໃນຊົນນະບົດພີ່ນ້ອງ. ບໍ່ເຫັນເອື້ອຍ ແຕ່ເຫັນນ້ອງມື້ນີ້. ເຂົ້າກ້ອງຄັ້ງແລກໄດ໋ນີ້ພີ່ນ້ອງເດີ. ຖ່າຍມາໄດ້ຈະຫ້າມເຮັດອັນໂທລະສັບ. ຊື່ລະບາຍເດ້. ແມ່ນ້ອງແຕງຕື່ນແລ້ວ ບໍ່ໄດ້ໄປລ້ຽງງົວບໍ່? ບໍ່. ເຫັນແລ້ວງົວນະບໍ່? ເຫັນ. ເຫັນແລ້ວ. ເຕັງໄປແລ້ວເຕັງເນາະ. ໄປຈັກມື້ແລ້ວ? ດົນແລ້ວເນາະ. ລະຕົວນ້ອຍ. ຍັງແຕ່ຜູ້ນີ້ບັດນີ້ ຜູ້ນີ້ອີກມາ. ຜູ້ນີ້ບໍ່ໄປ. ຄືບໍ່ໄປເຈົ້າ? ບໍ່ຢາກໄປ ຢູ່ເຮືອນ. ຢູ່ເຮືອນ. ນ້ອງແຕງ ນ້ອງສາວເພິ່ນ ນ້ອງສາວຜູ້ຫຼ້າບໍ່ນີ້? ຜູ້ຫຼ້າບໍ່? ງາມນະ. ບໍ່ງາມ. ບໍ່ງາມບໍ່? ເອີ. ບໍ່ໄດ້ໄປຫາຢູ່ຫາກິນເນາະຫຼານເນາະ ແດດຮ້ອນ ໄປຊ້ອນ ບໍ່ໄດ້ໄປຊ້ອນບໍ່ແດດ? ເອີຍ ໄປກິນເຂົ້າໄປ. ຮະ? ຂີ້ຄ້ານ. ເອົ້າ ເວົ້າໂຕະ ກິນແລ້ວບໍ່ເຂົ້າບໍ່? ໄປແລ້ວ ຂອບໃຈ ຂອບໃຈ. ມີບໍ່ສັນຍານເຟສບຸກຢູ່ນີ້ ກໍມີບໍ່ສັນຍານອິນເຕີເນັດ? ບໍ່ມີ. ໄປຫຼິ້ນຢູ່ໃສຊະ? ໄປຫຼິ້ນ ບໍ່ໄດ້ໄປຫຼິ້ນ. ເວລາໄປຫຼິ້ນໂທລະສັບຫຼິ້ນຢູ່ໃສ? ຢູ່ພູ. ໂອ້ ຍ່າງໄປໄກບໍ່? ໄກ. ດົນເຕີບເລີຍໄປຫຼິ້ນຢູ່ພຸ້ນເນາະ. ມັນຍາມຝົນເດ້? ຍາມຝົນກໍໄປ ຢາກໄປ. ໂອ້ ກໍປຽກແລ້ວເນາະ. ເອີ. ຍາມໜາວຢູ່ພູກໍໜາວອີກເນາະ. ເອີ ພີ່ນ້ອງເອີຍ ເຂົ້າມາຮອດທາງນີ້ກໍຕີນລົດເຮົາກໍຊອດແລ້ວພີ່ນ້ອງ ຫາຄົນມາປ່ຽນຕີນລົດ ຢາງລົດໃຫ້ກ່ອນ. ນ້ອງອ້າຍເພິ່ນກໍບໍ່ຢູ່ ເບິດໄປມື້ລະບໍ່ອ້າຍນະ. ເຂົາໄປໃສເກາະ? ໄປຕະຫຼາດ. ໄປຕະຫຼາດ. ຫາຊ່າງປ່ຽນຕີນລົດໃຫ້ກ່ອນ ຈຳເປັນກໍເດ້. ເຕະໄປປ່ຽນຢາງລັດເອ ນ້ອຍ ເຕະໄປປ່ຽນຢາງລັດເອ. ເປັນບໍ່ເຈົ້າ? ປ່ຽນຕີນລົດເປັນບໍ່? ເອີ ຣວຍເຕະມາເຈາະ. ເອີ ປະນະຍ້ອນນະ ຈະເປັນບໍ່ຈະເຮັດນະ? ເອີ ເອົາຄັກໄດ້ຊອດຕີນລົດເຮົານີ້. ແຕ່ບໍ່ໄດ້ແອດອ່ະ. ບໍ່ລອດເດ້ພີ່ນ້ອງເອີຍ ໃຫ້ເພິ່ນມາຊ່ອຍແລ້ວບາດນີ້. ເຂົ້າມາຊົນນະບົດແບບນີ້ແຫຼະ. ມາຮອດເຮືອນນ້ອງແຕງ ແລ້ວກໍມາປ່ຽນຢາງຢູ່ນີ້ ອ້າຍເພິ່ນລະ. ແຕ່ເຮົາມີອຸປະກອນຄົບຢູ່ ມີແຕ່ໃຊ້ແຮງງານເພິ່ນ. ເຮົາເອງກໍເຮັດໄດ້ຢູ່ພີ່ນ້ອງ ແຕ່ວ່າເຊບແຮງໄວ້ ເພາະວ່າເຂົ້າຊົນນະບົດນີ້ ເຮົາຍັງເດີນທາງອີກຫຼາຍຊ່ວງຫຼາຍຕອນ ເຮົາຕ້ອງປະຢັດແຮງໄວ້ສ່ວນໃດສ່ວນໜຶ່ງ. ສຽງຕູ້ສຽງເພງເນາະ ສາວຜູ້ໄທເນາະ. ສຽງຕູ້ ມື້ນີ້ວັນອາທິດເດ້ ຄຣິສຕຽນ ຄຣິສຕຽນ. ແມ່ນ ເພິ່ນກໍສຽງຕູ້ສຽງແບບສາມັກຄີກັນ ແລ້ວກໍ FC ກໍມາຢືນຮອບຂ້າງຢູ່ເຕັມ. ບີບເບິ່ງໄດ້ບໍ່? ຂອງບ່າວຈອຍຊື້ອອນລາຍພີ່ນ້ອງເອີຍ. ເອົາໂລດ ເອົາໂລດ. ໄດ້ລະ. ໂອ້ ແຂງນະ. ເອີ ໄປລະ ເອີ ໝົດໂລດ. ເອົາຕົວນັ້ນເກາະໄວ້ຫັ້ນ ເອີ ໄປຫັ້ນລະ. ວ່າຜ້າອັດມັນວ່າ ນີ້ໆໆໆ ເອີ ບໍ່ແມ່ນ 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 ເອົາໃສ່ຕົວນັ້ນເລີຍ ໃສ່ຕົວນັ້ນ ຖືກແລ້ວ ໃສ່ແລ້ວ ນີ້ຜ້າອັດ ເດ້ ໂຕສະແຕນເລດອັນນີ້ ແຕ່ວ່າສະແຕນເລດນີ້ມັນຍາກ ມັນເອົາມືບິດບໍ່ໄດ້ນີ້ ມັນຕ້ອງໃສ່ກະແຈ ໃສ່ຕົວນັ້ນບໍ່? ບໍ່ ບໍ່ໃສ່ ບໍ່ໃສ່ ມັນຍາກ ບໍ່ ເອົາຕົວນັ້ນລະ ມັນງາມຊື່ ແຕ່ວ່າມັນເຂົ້າຊົນນະບົດ ມັນຕ້ອງມີເຄື່ອງຫັນ ນັອດຫັນ. ພົບຊາວບ້ານເພິ່ນ ບ່າວຈອຍສ້ອມລົດແລ້ວກໍອອກມາຊົນນະບົດຕໍ່ພີ່ນ້ອງ. ພົບຊາວບ້ານເພິ່ນກຳລັງເອົານ້ຳກິນພີ່ນ້ອງ ແຫຼ່ງນ້ຳກິນ ໂຕ່ງມາ. ພາພີ່ນ້ອງໄປເລາະໄປທ່ຽວມື້ນີ້ ຊົມວິຖີຊີວິດຂອງພີ່ນ້ອງຊາວລາວໃນຊົນນະບົດພີ່ນ້ອງ. ໂຕ່ງແບບນີ້ແຫຼະ. ເຮັດຄັກແທ້ເນາະພີ່ນ້ອງເນາະ. ມາສຳພາດໃນຊ່ວຍບາລຸ ມານ້ຳເພິ່ນເຮັດກິນນີ້. ຊ່ວຍທຸກຍາກບາລຸເອີຍ ເອີ ແລ້ວແຕ່ບຸນວາສະໜາຂອງໃຜຂອງລາວ. ເອີ ວາສະໜາກັບໄດ້ຫັ້ນ. ເອີ ຜູ້ນີ້ ມີວາສະໜາເຍີະໆ ຢາເອີຍ. ໂດຍ ມີບຸນວາສະໜາຕໍ່ກັນແຫຼະ ຂ້ອຍກໍມີບຸນ ເຈົ້າກໍມີບຸນ ຈັ່ງໄດ້ຊ່ອຍເຫຼືອກັນ. ບຸນວາສະໜາບໍ່ເຖິງກັນກໍໄປນຳກັນບໍ່ໄດ້ພີ່ນ້ອງເອີຍ. ຖາມວ່າໄດ້ຊ່ອຍເຫຼືອບໍ່ ເພິ່ນວ່າ ໂອ້ ລຳບາກໃຈເນາະ ບ່າວຈອຍກະ ເຮົາກໍບໍ່ແມ່ນວ່າຊ່ອງໃຫຍ່ບໍ່ ຫຼືວ່າແນວໃດພີ່ນ້ອງ ຊ່ອງນ້ອຍໆຊ່ອງໜຶ່ງ ທີ່ມີໂອກາດໄດ້ເປັນສື່ກະບອກສຽງເນາະ ຖ່າຍທອດວິຖີຊີວິດ ຄວາມເປັນຢູ່ ແລະ ຄວາມລຳບາກຂອງພີ່ນ້ອງຊາວລາວ ໃຫ້ພີ່ນ້ອງໄດ້ເບິ່ງເນາະ ພີ່ນ້ອງເນາະ. ເຂົ້າມາກໍລຳບາກພີ່ນ້ອງ ລົດຕີນຊອດຕີນຮົ່ວ ອຶກກະທຶກຢູ່. ລຳບາກເອີຍລູກເອີຍ ເຖົ້າໆຍັງເຮັດໄຮ່ ບໍ່ໄດ້ເຮັດໄຮ່ກໍບໍ່ມີເຂົ້າກິນ. ນ້ຳກິນຂອງພີ່ນ້ອງຊາວລາວໃນຊົນນະບົດກໍແບບນີ້ແຫຼະພີ່ນ້ອງ ໂຕ່ງເອົາແບບນີ້ແຫຼະ. ນ້ຳລອດພື້ນພີ່ນ້ອງ ມັນລອດມາຈາກພູເຂົາລູກນີ້ແຫຼະ. ຊາວບ້ານເພິ່ນກໍມາເຮັດຮາງລິນໂຕ່ງເອົາ. ເປັນນ້ຳແຮ່ເນາະ ຈາກທຳມະຊາດ. ເພິ່ນເມືອກິນກໍບໍ່ໄດ້ຕົ້ມນະພີ່ນ້ອງ ກິນແບບນີ້ເລີຍ. ດົນເຕີບເນາະ ມາເອົານີ້ເນາະ. ດົນເຕີບເພື່ອມັນຊິເຕັມເນາະ ມັນຄ່ອຍໆໄຫຼພີ່ນ້ອງ. ເຕັມແລ້ວ ບັດນີ້ນ້ຳເຕັມແລ້ວພີ່ນ້ອງ. ໂອ້ ຍັງອີກຂວດໜຶ່ງເດ້ເນາະ ເຮົາວ່າເຕັມແລ້ວ ຍັງເດ້ພີ່ນ້ອງເອີຍ. ມາເທົ່າ ກັບເດີ ບາດນີ້ເພິ່ນໄດ້ນ້ຳເຕັມແລ້ວພີ່ນ້ອງ. ລ້າງກ່ອນລາວວ່າ ລ້າງກົ້ນມັນກ່ອນ. ເປັນພາບວິຖີຊົນນະບົດພີ່ນ້ອງ ຂອງຊາວລາວ. ໂອ້ ແດດໆ ນີ້ແມ່ເຖົ້າກໍມາຕັກຕາເວັນເລີຍພີ່ນ້ອງ. ຕັກໄປໝົດນ້ຳໝົດ ໝົດນ້ຳກິນເນາະ. ໝົດນ້ຳກິນແລ້ວຕ້ອງມາແລ້ວເພິ່ນວ່າ. ເປັນແມ່ຮ້າງບໍ່? ເປັນແມ່ຮ້າງ ບໍ່ມີລູກເນາະ. ລູກໄດ້ ລູກ ໂອ້ ສອງສີ່ຄົນລູກ. ໂອ້ ໄປໃສເບິດລະລູກ? ເອົາຜົວຄົນໜຶ່ງ. ໂອ້ ເອົາຢູ່ກັບພໍ່ສອງຄົນ. ໂອ້ ໄປເຊົ້ານີ້ຢູ່ກັບແມ່ນີ້. ອໍ ແນ່ ລູກສາວເພິ່ນບໍ່ມາແບກນ້ຳໃຫ້ເນາະ ມາຫາບນ້ຳໃຫ້. ອັນຢູ່ເຮືອນນະ. ມີບໍ່ໃບ 10 ພັນ? ມີບໍ່? ໂອ້ ໄປຍ່າງ ແດດໄດ໋. ໃຫ້ເງິນ ເພິ່ນຂໍເງິນພີ່ນ້ອງ ບໍ່ຈ່າຍໃຫ້ເພິ່ນໄປ ສ່ຳແຕ່ເຮົາຊ່ອຍໄດ້ພີ່ນ້ອງເອີຍ. ເຮັດຫຍັງສາວຜູ້ໄທ? ຫາຄຳ ຫາຄຳບໍ່ບາດນີ້ ເສັດ. ໃສ? ຄຳນີ້ ມັນເປັນເພັດເປັນພອຍບໍ່? ເອີ ເດ້ໆ ເຫັນບໍ່? ຫັ້ນນະ ເປັນເພັດເນາະ ເປັນຫີນເດ້ ຫີນເພັດຫີນ ເປັນປະກາຍເນາະ ມັນຖືກແສງແດດເນາະ. ໄປພີ່ນ້ອງເອີຍ ເດີນ ຫາຮ່ອນຄຳນີ້ບໍ່? ຫາຮ່ອນຄຳ. ໂອ້ຍ ເມືອງເຊໂປນເປັນເມືອງອັນຄຳຢູ່ແລ້ວພີ່ນ້ອງເອີຍ ຮ່ອນຄຳໄດ້ຫຼາຍຢູ່ແລ້ວ. ມັນມີໄດ້ນີ້ນະ. ໂອເຄແລ້ວພີ່ນ້ອງ ເຮົາຊິຈົບ EP ນີ້ໄວ້ສ່ຳນີ້ເດີພີ່ນ້ອງເດີ. ຝາກຕິດຕາມ ກົດໄລ ກົດແຊໃຫ້ເດີ. ເດີນທາງຕໍ່.